ຫັນມາທາງນີ້ ຍັງສຽງຈັກດັງເຖິ້ນໆຢູ່ພີ່ນ້ອງ. ພາມາເບິ່ງ ພອນໄຊກັບພໍ່ມາອັດເຟືອງຮັບຈ້າງ ນາຕິດກັນກັບໄອ້ນາເຮົານີ້ແຫຼະພີ່ນ້ອງ ຕົງກັນຂ້າມເນາະ. ນາເຮົາກໍນີ້ແຫຼະ ຂ້າມຖະໜົນໄປນີ້ກໍແມ່ນເນາະ. ເພິ່ນມາຮັບຈອບອີກງານ ງານແລກຈົບໄປແລ້ວຂອງພໍ່ເຖົ້າເລີນ. ອັນນີ້ເປັນງານທີສອງ ເພິ່ນອັດຊ່ວງຄ່ຳພີ່ນ້ອງ ຈັກໄດ້ຈັກກ້ອນແລ້ວເນາະ ແຕ່ວ່າຊຸມເພິ່ນຊິພາກັນພໍນັ້ນລະ. ສະບາຍດີເດີພີ່ນ້ອງ ສະບາຍດີເບິດທຸກຜູ້ທຸກຄົນເນາະ. ສະບາຍດີຍາມຄ່ຳພີ່ນ້ອງ. ເພິ່ນອັດເຟືອງພີ່ນ້ອງ ມັນຊ້າ ເຟືອງປຽກບໍ ມີແຕ່ເຟືອງປຽກພີ່ນ້ອງ. ຍາມນີ້ຝົນຕົກຄ່ຳມື້ວານ ມັນເລີຍກາຍເປັນອັດຊ້າ. ປົກກະຕິມື້ໜຶ່ງອັດນີ້ມັນໄດ້ 100 ກວ່າ ຫຼືວ່າ 200 ພຸ້ນເຕັມທີ່ເນາະ. ອັນນີ້ມື້ໜຶ່ງບໍ່ໄດ້ຮອດ 100 ຊະວ່າຈັກ. ຕ້ອງຖາມພໍ່ເຖົ້າເລີພີ່ນ້ອງວ່າລາວໄດ້ຈັກກ້ອນແລ້ວ ແຕ່ເຊົ້າຫາຄ່ຳສອງງານເນາະ. ຂອງພໍ່ເຖົ້າເລີນນັ້ນໄດ້ 50 ກ້ອນຕົວະພີ່ນ້ອງ ປະມານນີ້ແຫຼະ. ແຕ່ວ່າອີກເຈົ້ານີ້ນະບໍ່ຮູ້ໄດ້ຈັກກ້ອນເນາະ. ດຽວຖ້າເພິ່ນປັ່ນແລ້ວຈະຖາມເພິ່ນ ເພິ່ນໃກ້ຊິເຊົາແລ້ວລະ. ເພິ່ນເຮັດແບບເມົາໆເດ້. ເຮັດສີ່ຄົນ ຊີມອນບໍ່ຢູ່ ຊີມອນອອກລ່າກັບພໍ່ແລ້ວ. ຊີມອນໄປອອກລ່າຫາຍິງນົກກັບພໍ່ເຖົ້າສີ ຄິດວ່າບໍ່ມີງານແລ້ວເພິ່ນກໍເລີຍໄປ. ໄປປຸບ ເພິ່ນວ່າເຂົາເຈົ້າມາບອກມາອັດເຟືອງ ເລີຍເພິ່ນໄດ້ໃຫ້ຫາໝູ່ໃນບ້ານມາອັດຊ່ອຍສອງຄົນ. ພາກັນຍັດ ພາກັນອຸ້ມພີ່ນ້ອງ ຍັດ ເຟືອງມັນປຽກແລ້ວມັນອັດ ມັນກໍແຄ້ນຄືກັນກັບລົດປັ່ນເຂົ້າເດ້. ມັນອັດບໍ່ຢາກໄປ ມັນໜຽວ ມັນຕິດເນາະ. ບໍ່ຄືອັນເຟືອງແຫ້ງເດ້ ອັດສະບາຍ. ກ້ອນລະ 20 ບາດພີ່ນ້ອງ ກ້ອນລະ 20 ບາດເນາະ. ຜູ້ໃດຢາກຈ້າງກໍຈ້າງໄດ້ພີ່ນ້ອງ ເຂດໃກ້ເຂດໄກໄປເບິດເນາະ. ເຂດບ້ານໃກ້ຄຽງໄປເບິດພີ່ນ້ອງ ເຂດໃກ້ສາມສີ່ຫ້າໝູ່ບ້ານໄປເນາະ. ຄັນກາຍນັ້ນກໍຈັ່ງວ່າໄປ ແຕ່ວ່າຕົກລົງກັນອີກທີເລື່ອງຄ່ານ້ຳມັນເນາະ. ຄັນເຂດໃກ້ນີ້ຄືກ້ອນ 20 ບາດ ເຂດບ້ານໃກ້ຄຽງ. ພອນໄຊກໍຮັບຈ້າງຄືກັນພີ່ນ້ອງ ເພິ່ນໄດ້ກ້ອນລະ 2 ບາດ ເພິ່ນວ່າພໍ່ເພິ່ນຈ້າງ ຈ້າງຄືກັນກັບຈ້າງຄົນງານນີ້ແຫຼະ ໃຫ້ກ້ອນລະ 2 ບາດ ຈ້າງກ້ອນລະ 2 ບາດ 3 ບາດນີ້ພີ່ນ້ອງ ເຂົາເຈົ້າຈ້າງກັນ ຈ້າງຄົນງານ ສະເພາະອັດຟາງເດ້. ລົດປັ່ນນີ້ບໍ່ຮູ້ພີ່ນ້ອງ ແຕ່ວ່າລົດອັດຟາງນີ້ເຂົາຈ້າງກັນກ້ອນລະ 2 ບາດເນາະ ຈ້າງຄົນງານມາອັດຊ່ອຍ. ມັນກໍບໍ່ໄດ້ຍາກປານໃດພີ່ນ້ອງ ມີແຕ່ເອົາເຟືອງຍັດໃສ່ຍັດໃສ່ຊື່ໆເນາະ. ແຕ່ວ່າມັນເມື່ອຍຍ້ອນຕາກແດດນີ້ແຫຼະ ມັນບໍ່ໄດ້ຢູ່ຮົ່ມເນາະ ບໍ່ຄືລົດປັ່ນເຂົ້າ ປັ່ນເຂົ້າຍັງວ່າເຂົາເຈົ້າກອງບ່ອນນັ້ນບ່ອນນີ້ແໝ. ລົດອັດເຟືອງນີ້ຄືແບບເຂົາເຈົ້າປັ່ນຖິ້ມໄວ້ຢູ່ກາງເດີ່ນກາງແຈ້ງໂລດຊີ້ນະ ມັນກໍເລີຍກາຍເປັນຮ້ອນເນາະ ເມື່ອຍ. ນີ້ພີ່ນ້ອງ ກອງຂ້າງຫຼັງ ພອນໄຊວ່າຍັງບໍ່ໄດ້ນັບ ກະວ່າປະມານ 30 ປາຍນີ້ແຫຼະ 30 ກ້ອນນີ້ລະ ເພິ່ນວ່າ ລວມທັງໂຕນີ້ເນາະ ຖ້າລວມທັງຂອງພໍ່ເຖົ້າເລີນນີ້ຄືຊິໄດ້ຫຼາຍຢູ່. ໂອ້ ໂຈມແລ້ວ. ໂອ້ຍ ເມົາເປັນເມົາ. ແມ່ນຢູ່ບໍ່? ອັດເຟືອງເພິ່ນ 30 ບໍ່? ມື້ອື່ນ ຮະ? ປ່ຽນລາຍ ປ່ຽນລາຍ. ອ້າວ ເຟືອງເພິ່ນ ສອງ ສີ່ ຫົກ ແປດ ເກົ້າ ໂຕນີ້ໄດ້ເກົ້າ ເກົ້າກ້ອນພີ່ນ້ອງ. ມືດຕື້ໆຕອນນີ້ ແໜ້ນຂະໜາດ ມັນເປັນສອງກອງນະ ເປັນກອງດຽວມັນຊິງ່າຍ. ກໍບໍ່ເອົາກອງໂຕນີ້ອອກກ່ອນ ມາທາງນີ້ນີ້ ຫັນໄວ້ ຫັນໄວ້ ມີຫັນ ໂອ້ ເຫັນແລ້ວເດ້. ອັດຕໍ່ບໍ່? ບໍ່ນະ ກິນເຂົ້າກໍໄດ້ບໍ່ໄຫວເດ້. ລູກນ້ອງບໍ່ໄຫວ ລູກນ້ອງເຊັດເຄື່ອງດື່ມ ເຂົາປີ້ງຂຽດຖ້າຢູ່. ເຊັດໄອ້ບຸນ ປັ່ນຕັ້ງແຕ່ເຊົ້າບໍ່? ຂອງພໍ່ເຖົ້າເລີນໄດ້ຈັກກ້ອນ? 50 ເປະບໍ່? ເຟືອງກໍມີແຕ່ເຟືອງເນົ່າ ເຟືອງປຽກ. ອັນນີ້ໄດ້ຈັກກ້ອນແລ້ວຊັ້ນນີ້? ຮອດບໍ່ 30? 30 ກ້ອນ ປະມານ 30 ກ້ອນ ລວມທັງມື້ເຊົ້າປະມານ 80 ກ້ອນ. ແລ້ວກໍຢ່າຫັນອອກ ຢ່າຫັນອອກ ຫັນອອກເຮັດແນວໃດ? ເອົາໄວ້ ບັກມອນມາໃຫ້ບໍ່ແລ້ວເລີຍ. ບັກມອນຍັງບໍ່ມາ. ກົ້ມມາຈັດ ເຮັດເລີຍແລ້ວ ຢ່າຫັນ ຢ່າຫັນ ກົ້ມລົງ. ແບບພີ່ນ້ອງ ບໍ່ໄດ້ວ່າແຕ່ລົດປັ່ນເຂົ້າ ລົດອັດເຟືອງຄືກັນພີ່ນ້ອງ ອັດຈົນມືດ ເພື່ອຊິແລ້ວງານໜຶ່ງ ບໍ່ແມ່ນງ່າຍ. ຖ້າແມ່ນເຟືອງແຫ້ງປານນີ້ ບໍ່ແມ່ນໄດ້ 100 ກວ່າແລ້ວບໍ່? 100 ກວ່າ 200 ແລ້ວບໍ່? ເນົ່າ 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 ແໜ້ນ ເນົ່າຍາກ. ໄດ້ ພອນໄຊ ໄດ້ ຄັນລົດປັ່ນເຂົ້າເຈົ້າແຮ່ງຊິໜັກກວ່ານີ້ອີກ ປັ່ນຈົນຮອດທ່ຽງຄືນຕີ 1 ພຸ້ນເຂົາວ່າ. ແຕ່ລະຄົນເລີ່ມເມື່ອຍແລ້ວ ເບິດແຮງແລ້ວພີ່ນ້ອງເອີຍ. ເຈົ້າໂປມຈີມປີງ ເມົາ ຍັງຊິອັດອີກຕໍ່ບໍ່? ເບິ່ງເຟືອງມັນເນົ່າເນາະ. ໂອ້ຍ ຝົນຕົກຮຳມັນແຕ່ເຫິງແລ້ວນີ້ເນາະ. ໄປໆ ເຮົາກິນເຂົ້າ ເຮົາຈະກິນເຂົ້າກໍໄດ້. ມື້ອື່ນອັດຕໍ່ບໍ່ ຫຼືວ່າຊິເມົາໃຫ້ແລ້ວເບິດຄືນນີ້ບໍ່? ໂອ້ໂຫ ແລ້ວ ແລ້ວເບິດຄືນ. ໄດ້ຈອດປະໄວ້ນີ້ແຫຼະເນາະ ຄືຊິບໍ່ແລ້ວດອກ. ເຊາະນ້ຳເຟືອງອັນບໍ່ແຫ້ງແລ້ວພີ່ນ້ອງ. ຈ໊າເອ ມາແລ້ວ ມາແລ້ວ ແຊງ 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 ມາແລ້ວຈ້າ ລິດ ນັ້ນໆ ໃຜມາແລ້ວພຸ້ນ? ສະບາຍດີລູກ ສະບາຍດີ ສະບາຍດີລູກ ສະບາຍດີ ໄວໆໆ ສະບາຍດີ ໄວເທື່ອບໍ່ຢາກເຮັດນະ ສະບາຍດີ ເຮີ ໂອ້ຍ ບໍ່ຢາກເຮັດແຫຼະ ເຮີ ມາ ບໍ່ຕ້ອງເຮັດ ເພິ່ນກຳລັງກິນເຂົ້າ ອີ່ມແລ້ວ ມັນກິນສີ່ຫ້າບ່ວງນະ ນອນຫາກະຕື່ນບໍ່? ນອນຫາກະຕື່ນ ຕື່ນຄ່ຳ ກິນຄ່ຳນະລູກ ທັງຫຼິ້ນທັງກິນ ນັ່ງອັນ ຄັນບໍ່ມີແນວຫຼິ້ນມັນບໍ່ກິນ ນັ່ງຕັ້ງອັນໂຕະກິນເຂົ້າແລ້ວກໍບໍ່ນັ່ງແລ້ວດຽວນີ້ ຂຶ້ນໄປ. ຫາກະເຂົ້າມາແຕ່ເກືອໝູພີ່ນ້ອງ ເກືອໝູແລ້ວກໍແວະຖ່າຍຄລິບພອນໄຊ ແລ້ວກໍເຂົ້າມາ ບໍ່ໄດ້ອອກນາເລີຍມື້ນີ້ ອອກໄປເກືອໝູແຕ່ຕອນເຊົ້າ ແລ້ວກໍຂຶ້ນໄປຊື້ນົມ ກັບມາຄ່ຳມາກໍຊິໄດ້ອອກເນາະ. ພຸ້ນ ຄວາມດື້ ດື້ມັນບໍ່ຊອບ ເຮົາເຂົ້າໄປວ່າມັນຈະເອົາອອກບໍ່ໄດ້ ວ່າຫັ້ນຄາ ມັນກໍງ່ຽງອອກມາ. ໂອ້ ມັນສະຫຼາດກະດອກ. ແມ່ເອົາເຂົ້າໄປ ມັນຢາກໃຫ້ ບໍ່ຢາກໃຫ້ມັນດຶງອອກມານະ ມັນກໍເຮັດຈັ່ງຊີ້ຫັ້ນ. ເອີ ປາດູ ປາດູ ໃຫ້ມັນຄາດູ. ລອງເດີ. ເອີ. ຄວາມສະຫຼາດຂອງມັນ ປາດໂທ້ ງັດແງະ ໄຟຊັອດມືເດີ ໄຟຊັອດມືເດີ. ມັນເສຍນະ ຊັອດ ອີ່ຫຍັງ ຕອກບໍ່ແຕກ ກັບອັນຂວດນົມນະ ເພິ່ນເຫັນໝູອັນນັ້ນ ຫຍັງກໍໄຂຝາ ເພິ່ນກໍໄຂຝາກິນເອງ. ມັນກໍງັດ ງັດຈັ່ງຊີ້ ມັນຊອມ ມັນເຫັນມັນຊິຊອມ ມັນຊອມ ມັນເຫັນ. ມາ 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 ມາ. ເອີ ຕ້ອງບອກມາມາ ຢ່າໄປ ລູກ ຢ່າໄປ ກິນ. ອຸ້ຍ ແມງອີ່ຫຍັງນະ ລິດ ໄປ ໄປ. ແມງຫຍັງນັ້ນ ນັ້ນ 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 ດຳໆ ນັ້ນ. ໂອ້ຍ ໄດ້ຍ້ອມ ໄດ້ອຸ້ມ ໄປປ້ອນ ອຸ້ມ ເຫັນຢູ່ນັ້ນ ນັ້ນ ນັ້ນ ນັ້ນ. ເລາະປ້ອນດຽວຄູ່ມື້. ແມງຫຍັງ? ແມງຄາມ ແມງຄາມ. ອະ? ແມງຄາມ ເອົາ. ລົມໜາວມາອີກແລ້ວພີ່ນ້ອງ ມື້ນີ້ເລີ່ມໜາວຄ່ຳມາ ຕອນກາງເວັນພັດແດດແດດ. ຟັງເບິ່ງມື້ອື່ນເດີພີ່ນ້ອງ ຊິໄດ້ກ່ຽວເຂົ້າຫຼືບໍ່ໄດ້ກ່ຽວເນາະ ມື້ອື່ນກ່ຽວເຂົ້າເຈົ້າເຮົາຫັ້ນແຫຼະ. ຟັງເບິ່ງມື້ອື່ນ ຄັນຝົນບໍ່ຕົກ ແມ່ນ ຟັງເບິ່ງມື້ອື່ນ ຄັນມື້ອື່ນນັ້ນບັນຍາກາດດີກະບໍ່ມີເກົາ ບໍ່ມີຝົນກະກ່ຽວເລີຍ ມື້ດຽວກະແລ້ວດອກພີ່ນ້ອງ ເຂົ້າເຈົ້າເຮົາຕັດເອົາ. ແມ່ນ ແມ່ນ ຟັງເບິ່ງມື້ອື່ນ ກະວ່າອັນນັ້ນກ່ຽວເລີຍ ເພາະຝົນມັນກໍບໍ່ເບິດຫາຍຂາດຫັ້ນເດ້ພີ່ນ້ອງ. ຄວາມໝາຍກໍຄືແບບ ຄັນເຮົາຖ້າໄປເລື້ອຍໆ ກໍເບິດຝົນ 3-4 ມື້ ພາຍຸມັນກໍມາໃໝ່ຈັ່ງຊີ້ນະ. ມັນກໍມາໃໝ່ອີກແລ້ວ. ຕົ້ມໃຫ້ນ້ຳໃຫ້ກ່ອນລູກ. ໄປກິນເຂົ້າ ນີ້ຕົ້ມໃຫ້ ກິນເຂົ້າຕົ້ມພີ່ນ້ອງ ເຊົ້າທ່ຽງແລງ ສາມຄາບເລີຍ. ແລ້ວເສັດ ແລ້ວກໍລົງມາອີກ. ນີ້ແຫຼະພີ່ນ້ອງ ແຕ່ລະມື້ກະ ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະ. ໄປແລ້ວ ສະບາຍດີ ສະບາຍດີລູກ ສະບາຍດີ. ໂອ້ ພໍ່ວ່າສະບາຍດີນະ ສະບາຍດີ ສະບາຍດີນະ ສະບາຍດີນັ້ນນະ. ເອີ ເອົ້າ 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 ເອີຍ ເສ ໄດ້ອອກມາແຕ່ຄອກນະ ບໍ່ໄດ້ຢູ່ດຽວນີ້ນະ. ຢູ່ຄອກມັນກໍບໍ່ນັ່ງກິນໃນຄືດຽວແມງນ້ອຍໄດ໋ ມັນກໍຄານໄປຢູ່ພຸ້ນ. ມັນກໍແລ້ວແຕ່ມັນຊິໄປນັ້ນ. ມັນກໍໄປທົ່ວທີ່ ມັນກໍຍ່າງ. ຄັນໄດ້ອອກມານີ້ແຫຼະບໍ່ຢູ່ເດ້ ຄັນອອກມາຄອກແຮງບໍ່ຢູ່ພີ່ນ້ອງ ແຮງກະເລາະໄປທາງນັ້ນທາງນີ້ນະ. ໄດ້ໄລ່ປ້ອນ ໄລ່ປ້ອນເອົາ ແລ້ວກໍອຸ້ມປ້ອນເອົາ.